ຫຼັກ 19 ເດ້ພີ່ນ້ອງ. ຫຼັກ 19 ວັດປ່າຫຼັກ 19. ເປັນວັດທີ່ແມ່ຊີເພິ່ນມາບວດປະຕິບັດທຳ. ໂອ້ ຈະມາບວດບາງອົງກະ 10 ມື້ ບາງອົງກະ 7 ມື້ແບບນີ້. ແມ່ຊີຫຍັງເຈົ້າວ່ານະ? ແມ່ຊີ ຖ້າຄົນເພິ່ນເອີ້ນແມ່ຂາວເນາະ. ໂອ້ ນີ້ຈະມີຢູ່ 30 ຮູບ ທີ່ໂກນຜົມ ປົງຜົມ. ໂດຍ ຂີ່ລົດ ໂອ້ ມັນຄືຄັກແທ້ ກໍເລີຍວ່າເຂົ້າມາເບິ່ງ ບໍ່ຮູ້ວ່າວັດອີ່ຫຍັງ. ອໍ ແມ່ນ ບ່ອນ ໂດຍ ປະຕິບັດທຳ ເພິ່ນຈະມາ ບໍ່ມີຄູບາ ມີແຕ່ແມ່ ຄູບາມີ ຄູບາຈະມີຢູ່ສອງອົງ. ສະບາຍດີ ສະບາຍດີພີ່ນ້ອງ ມື້ນີ້ມາຫຼິ້ນວັດ ວັດອີ່ຫຍັງວະເອີຍ? ວັດດົງ ວັດດົງຢູ່ສະຫວັນ. ຈັກວັດດົງວັດອີ່ຫຍັງ ບໍ່ໄດ້ຖາມເພິ່ນຄັກ ເຫັນມັນເປັນແຕ່ມ່ວນ ແລ້ວເຂົ້າມາເບິ່ງ ເຂົ້າມາກໍອ້າວ ຄ່ຳນີ້ໄດ໋ນີ້ນະ. ຈອດຢູ່ໃສຕິບໍ ເພິ່ນໃຫ້ເຂົ້າມາຢູ່ບໍ່ວະ? ເຮົາຄືຂີ່ເຂົ້າມາແບບນີ້ ເປັນຕາມ່ວນອີ່ຫຼີເນາະ. ເພິ່ນມາສ້າງໄວ້ແຕ່ດົນປານໃດແລ້ວນີ້ ຄືບໍ່ມີຄົນເນາະ. ບໍ່ມີຄົນ ເອົາໄວ້ຢູ່ນີ້ຕິ. ຫຶ? ເອົາໄວ້ຢູ່ນີ້ຕິ. ເອົາໄວ້ຢູ່ນີ້ບໍ? ກໍຄືບໍ່ມີຄົນເນາະ. ວັດນີ້ບໍ່ ນາງພິມລາວມານະ? ນີ້ແມ່ນຕິ ຄືຊິແມ່ນວັດນີ້ແຫຼະ ເບິ່ງລັກສະນະ. ມັນຄືບໍ່ເຫັນມີຄົນຈ້ະ? ໄປ ໂອ້ຍ ໂອ້ຍ ໄປຖາມໃຫ້ຂ່າວ. ຄັກອີ່ຫຼີເດ້ວັດອັນນີ້ ວັດນາງພິມລາວມາບວດຫັ້ນບໍ່ນີ້? ນາງພິມທ້ອງໃຫຍ່ນັ້ນນະ. ແມ່ນຕິ? ນີ້ແຫຼະລາວມາບວດ ບວດແມ່ຂາວ ຢູ່ແມ່ຂາວຢູ່. ແມ່ນ ຫັ້ນເດ້ ນັ້ນເດ້ ເພິ່ນຢູ່ ພຸ້ນ ໄປຈອດທາງອອກບໍ່? ເພິ່ນເຮົາກໍແລ້ວບຸນບໍ່ນີ້ ຫຼືຈັ່ງໃດ? ຈອດນີ້ບໍ່? ຈອດທາງອອກບໍ່? ນີ້ກໍໄດ້ນະ ນີ້ຍ່າງອອກໄປນີ້ ບໍ່? ຈອດນີ້ກໍໄດ້ຊະ. ທຳມະຊາດສົດໆເລີຍ. ເອີ ກະຕຸກນີ້ເພິ່ນໄດ້ເກັບໄວ້ແນວນີ້ເນາະ. ເພິ່ນຊິເຮັດບຸນບໍ່ນີ້ຫະ? ມື້ໃດເພິ່ນຊິເຮັດບຸນ? ເພິ່ນກຳລັງຫ້າງຫາກະກຽມບຸນຕິນີ້. ເອີ ປຸກຍ່າງແນວນີ້ເນາະ. ເພິ່ນຊິຈັດງານອີ່ຫຍັງນີ້? ເພິ່ນຊິ ໂອ້ ເພິ່ນຊິເຮັດອີ່ຫຍັງວະ? ບໍ່ຈັກຫຍັງເລີຍ ເຂົ້າມາຊື່ໆເລີຍພີ່ນ້ອງ. ເຫັນມັນຄືຊິຮົ່ມເຢັນດີ ກໍເລີຍວ່າເຂົ້າມາ ມາຂໍພອນນຳເພິ່ນ. ເພິ່ນຊິເຮັດຫຍັງນີ້? ເພິ່ນຊິສົມໂພດພະບໍ່? ໂອ້ ວັນທີ 14. ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ເຂົ້າມານີ້ບໍ່ເປັນຫຍັງບໍ່? ບໍ່ເປັນຫຍັງ ອັນນີ້ ມາໂລດ. ຂໍໂທດ ເຂົ້າມາເຫັນມັນງາມກໍເລີຍແວະມາເບິ່ງ. ເອົາເບິ່ງໄດ້ ຂີ່ເລາະ ບໍ່ ໄປຫຍັງຊົມໄດ້ ບໍ່ເປັນຫຍັງ ເບິ່ງໄດ້. ວັນທີ 14 ຊິມີງານສົມໂພດພະ ແລ້ວກໍຖວາຍກຸຕິເຈົ້າອະທິການວັດ. ໂອ້ ຂໍໂທດເນາະ ອັນນີ້ວັດອີ່ຫຍັງຂະນ້ອຍ? ວັດປ່າຫຼັກ 19. ໂອ້ ວັດປ່າຫຼັກ 19 ເດ້ພີ່ນ້ອງ. ຫຼັກ 19 ວັດປ່າຫຼັກ 19. ເປັນວັດທີ່ແມ່ຊີເພິ່ນມາບວດປະຕິບັດທຳ. ໂອ້ ຈະມາບວດບາງອົງກະ 10 ມື້ ບາງອົງກະ 7 ມື້ແບບນີ້. ແມ່ຊີຫຍັງເຈົ້າວ່ານະ? ແມ່ຊີ ຖ້າຄົນເພິ່ນເອີ້ນແມ່ຂາວເນາະ. ໂອ້ ນີ້ຈະມີຢູ່ 30 ຮູບ ທີ່ໂກນຜົມ ປົງຜົມ. ໂດຍ ຂີ່ລົດ ໂອ້ ມັນຄືຄັກແທ້ ກໍເລີຍວ່າເຂົ້າມາເບິ່ງ ບໍ່ຮູ້ວ່າວັດອີ່ຫຍັງ. ອໍ ແມ່ນ ບ່ອນ ໂດຍ ປະຕິບັດທຳ ເພິ່ນຈະມາ ບໍ່ມີຄູບາ ມີແຕ່ແມ່ ຄູບາມີ ຄູບາຈະມີຢູ່ສອງອົງ ແລ້ວກໍມີຈົວຢູ່ປະມານຫົກ. ໂອ້ ສາມະເນນຫົກ ແມ່ຂາວແຫຼະ 30. ເອີ ມື້ນີ້ວັນ ແມ່ຊີແຫຼະປະມານ 10. ມື້ນີ້ວັນທີ 5 ເນາະ. ແມ່ນ ວັນທີ 14 ມາສົມໂພດເດີ. ແມ່ຊີ ອໍ 14 ເພິ່ນກໍມາບວດຢູ່ນີ້ບໍ່? ແມ່ນ ເພິ່ນມາລາງເທື່ອບວດ ເພິ່ນລາງອົງກໍຢູ່ 7 ຢູ່ 9 ຢູ່ 10 ປາຍ ອີງຕາມເພິ່ນ ວ່າງງານເພິ່ນກໍມາຢູ່ບວດຂາວ. ໂອ້ ແນວນັ້ນ ກວ້າງເບິດນີ້ບໍ່? ຂີ່ລົດ ແມ່ນ ທາງກວ້າງກໍຊິປະມານຢູ່ 500 ແຫຼະ ທາງເລິກເຂົ້າໄປກໍ 800. ໂອ້ ຄັກອີ່ຫຼີເນາະ. ເປັນແຕ່ຊຸມເຢັນນັ້ນກໍຊິເຂົ້າມາ ຈະມີຕົ້ນໄມ້ໃຫຍ່ໆຫຼາຍ ທາງພຸ້ນກໍຈະມີໃຫຍ່ໆ. ເອີ ຈະເປັນຕົ້ນໄມ້ໃຫຍ່ ເປັນໄມ້ ເພິ່ນບູລະນະແນວນີ້ເນາະ. ເພິ່ນເຮັດຈັກປີແລ້ວນີ້? ເກືອບແຕ່ ກໍປະມານ 20 22 23. ໂອ້ ເຫິງແລ້ວເນາະ 22 23 ແລ້ວ. ຕົ້ນໄມ້ເພິ່ນບໍ່ບັກເນາະ. ແມ່ນ ໂອ້ ສ່ວນຫຼາຍແລ້ວມີແຕ່ຈະຖາງເປັນຕົ້ນເປັນໜາມເປັນຫຍັງອອກ ເປັນປ່ານ້ອຍໆ ແລ້ວຕົ້ນໄມ້ຈະຮັກສາແບບນີ້. ຍ່າງເລາະນີ້ກໍບໍ່ໄດ້ ໄດ້ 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 ໄປໄດ້ ຂີ່ລົດເລາະບໍ່? ຍ່າງເລາະກໍໄດ້ ມີແຕ່ຮອດນັ້ນ. ມີ ຖ້າລົງໄປພຸ້ນ ລົດກໍຈະມີຢູ່ເປັນໜອງ ເປັນໜອງ ແຕ່ວ່າຄືນ້ຳບໍ່ຫຼາຍ. ແຕ່ວ່າກໍບໍ່ເຄີຍແຫ້ງຈັກເທື່ອ ເພິ່ນເອີ້ນໜອງສອງຫ້ອງ. ໜອງສອງຫ້ອງ. ແມ່ນ ຖ້າມີງານປະຕິບັດຫຍັງແລ້ວ ເພິ່ນກໍຈະພາຍ່າງຈົງກົມລົງໄປພຸ້ນລະ ເພິ່ນຈະ 800 ແມັດເດ້ ຈະຍ່າງ. ໄກເຕີບເດ້ເນາະ. ແມ່ນ ງານປະຕິບັດກໍຫາແຕ່ແລ້ວໄປ ວັນກີ້ນີ້ ວັນທີ 17 ຮອດ 23. ໂອ້ ຫາແຕ່ແລ້ວ ແລ້ວກໍເລີຍມາງານ. ອັນນີ້ສະກະມາແຕ່ອາເມລິກາພຸ້ນ. ໂອ້ 14 ບໍ່ໄດ້ຢູ່ແລ້ວ 14 ໄດ້ເມືອວຽງແລ້ວ ເພາະວ່າ 16 ຂຶ້ນຍົນເດ້. 16 ຊິກັບບ້ານນະ. ໂດຍ ເອົາຊະ ຊິ ເດີນທາງປອດໄພ ກິນອັນ ອະນຸໂມທະນານຳເພິ່ນແດ່ ອັນນັ້ນ. ໂອ້ ຖວາຍທານ. ແມ່ນ ຖວາຍທານເນາະ. ໄປວ່າ ສາທຸ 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 ວ່າກັບນາງເຮົາເດີ. ອິທັງໂນ ອິທັງໂນ ປຸນຍັງ ປຸນຍັງ ວິມານັດສະ ວິມານັດສະ ປັດຈະໂຍໂຫຕຸ ປັດຈະໂຍໂຫຕຸ ຂໍສ່ວນບຸນນີ້ ຂໍສ່ວນບຸນນີ້ ຈົ່ງເປັນພາວະ ຈົ່ງເປັນພາວະ ເປັນປັດໄຈ ເປັນປັດໄຈ ເປັນຫົນທາງ ເປັນຫົນທາງ ສູ່ພະນິບພານ ສູ່ພະນິບພານ ຂອງພວກຂ້ານ້ອຍ ຂອງພວກຂ້ານ້ອຍ ທັງຫຼາຍດ້ວຍເທີ້ນ ທັງຫຼາຍດ້ວຍເທີ້ນ. ສາທຸ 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 ອະນຸໂມທະນາ ສ່ວນບຸນໃນການຖວາຍປັດໄຈໃນການສ້າງສົມໂພດພະພຸດທະຮູບ ແລະ ການຖວາຍກຸຕິ ມີສ່ວນຮ່ວມໃນການສ້າງກຸຕິນີ້ ຂໍບຸນກຸສົນນີ້ຈົ່ງໄປຫາ ສົ່ງໄປຮອດໄປເຖິງ ຄຸນນະທຳຂອງແມ່ຂາວເປັນສະພານບຸນ ສົ່ງໄປຫາຄຸນບິດາມານດາ ຄຸນຄູບາອາຈານ ສາມີພັນລະຍາ ບຸດຕາບຸດຕີ ຍາດມິດສະຫາຍ ສັບພະສັດທັງຫຼາຍ ແລະ ເຈົ້າກຳນາຍເວນ ຈົ່ງມາຮັບເອົາສ່ວນບຸນສ່ວນກຸສົນນີ້ ຖ້າພວກເພິ່ນຕົກທຸກກໍຂໍໃຫ້ພົ້ນຈາກທຸກ ຖ້າເຖິງສຸກກໍຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ນິບພານໃນພຸດທະການອັນໃກ້ນີ້. ບຸນກຸສົນຈົ່ງສະທ້ອນຍ້ອນກັບໃຫ້ແມ່ອອກກັບພໍ່ອອກ ແລະ ຄອບຄົວຈົ່ງມີຈິດດີກາຍດີ ຮັກສາຕົນພົ້ນຈາກທຸກໄພ. ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ ໃຫ້ພໍ່ອອກແມ່ອອກກາງຄົງຮຸ່ງເຮືອງ ປາດຖະໜາສິ່ງໃດ. ວັດປ່າຫຼັກ 19 ສະຫວັນນະເຂດ ພີ່ນ້ອງເອີຍ ຈະແມ່ນງາມເດ້ນີ້ ຕົ້ນໄມ້ ເໝາະສົມກັບມາປະຕິບັດທຳ ງຽບໆ. ສະເພາະເນາະ ດົງໂຕນີ້ເພິ່ນເອົາແຕ່ໜາມແຕ່ອີ່ຫຍັງອອກ ຈົ່ງແຕ່ໃບ ຈົ່ງແຕ່ຕົ້ນໄມ້ໃຫຍ່ໆໄວ້. ຊິໄປໃສຕໍ່? ໄປຫາລາວ ເຮືອນເຂົາອີ່ເມືອງ.